ມີຄຳຖາມຈາກພີ່ນ້ອງຝັ່ງໄທວ່າ ລາວຫວຽດນາມເປັນອ້າຍນ້ອງກັນ ແລ້ວເປັນຫຍັງຄືບໍ່ໄປຂາຍແຮງງານຢູ່ທີ່ຫວຽດນາມເນາະ? ອັນນີ້ກໍຄືເປັນຄອມເມັນຈາກຄລິບທີ່ເຮົາລົງໄປກ່ອນໜ້ານີ້ ທີ່ວ່າຫວຽດນາມຈະບໍ່ຖິ້ມລາວ ແລະກໍພ້ອມທີ່ຈະແບ່ງປັນສິ່ງທີ່ລາວບໍ່ມີ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງເຮົາຈະມາຕອບຄຳຖາມ ຫຼືວ່າມາຕອບຄອມເມັນຈາກພີ່ນ້ອງຝັ່ງໄທ ທີ່ໄດ້ຄອມເມັນຄລິບຂອງເຮົາກ່ອນໜ້ານີ້ ທີ່ເຮົາໄດ້ລົງໄປກ່ຽວກັບການມາຢ້ຽມຢາມ ສປປ ລາວ ກໍຄືປະທານປະເທດຈາກ ສສ ຫວຽດນາມ ໄດ້ມາຢ້ຽມຢາມລັດຖະກິດຂອງ ສປປ ລາວ ເນາະ, ກໍຄືປະທານປະເທດ ເລືອງເກືອງ ເນາະ ທີ່ໄດ້ມາຢ້ຽມຢາມ. ແລ້ວທາງການລາວເອງກໍໄດ້ຈັດກອງປະຊຸມ ຫຼືວ່າຈັດພິທີຕ້ອນຮັບສະຫາຍ ເລືອງເກືອງ ນີ້ເນາະ. ເຊິ່ງທາງການລາວເອງກໍໄດ້ຈັດພິທີກອງປະຊຸມຕ້ອນຮັບປະທານປະເທດຈາກ ສສ ຫວຽດນາມ, ກໍຄືທາງຊ່ອງກໍໄດ້ເກັບເອົາບັນຍາກາດໃນກອງປະຊຸມໃນຄັ້ງນີ້ໄປລົງຊ່ອງຂອງໂຕເອງເນາະ. ຫຼັງຈາກໄປລົງແລ້ວກະມີຄອມເມັນ ຫຼືວ່າມີຄວາມຄິດເຫັນຈາກພີ່ນ້ອງຝັ່ງໄທ, ມັນກະມີຫຼາຍແຮງເນາະ ຄວາມຄິດເຫັນເປັນ 400-500 ຄອມເມັນເນາະ. ບາງຄອມເມັນກະໃນດ້ານລົບ, ບາງຄອມເມັນກະໃນດ້ານບວກເນາະ, ແຕ່ເຮົາຈະຍົກເອົາສອງສາມຄອມເມັນມາຕອບໃນ EP ນີ້ເນາະ, ເພາະວ່າບາງຄອມເມັນເຮົາກໍບໍ່ສາມາດຕອບໄດ້ ເພາະວ່າມັນເປັນຄວາມຄິດເຫັນແບບລົບໆຫັ້ນນະເນາະ, ເຮົາບໍ່ຢາກຕອບຄອມເມັນແບບນີ້. ກໍຄືມີຄອມເມັນວ່າ ລາວກັບຫວຽດນາມເປັນພີ່ນ້ອງກັນ ແລະ ເປັນຫຍັງແຮງງານລາວຄືບໍ່ໄປຂາຍແຮງງານຢູ່ປະເທດຫວຽດນາມເນາະ? ເປັນຫຍັງຄືບໍ່ໄປປະເທດອື່ນໆ? ເປັນຫຍັງຕ້ອງມາໄທ? ແນວນີ້ເນາະ, ສຳລັບທີ່ເຮົາເຂົ້າໃຈ ກໍຄືສາເຫດທີ່ລາວບໍ່ໄປຂາຍແຮງງານຢູ່ຫວຽດນາມ, ໜຶ່ງເລີຍອາດຈະເປັນຍ້ອນວ່າຄ່າແຮງເນາະ, ຄ່າແຮງຢູ່ຫວຽດນາມຕ່ຳ, ຕ່ຳກວ່າຄ່າແຮງຢູ່ລາວ ແລະກະຄ່າເງິນຫວຽດນາມຕ່ຳກວ່າຄ່າເງິນລາວ ແລະ ແບບນີ້ເນາະ ກໍເປັນສາເຫດຫຼັກໆເລີຍແຫຼະ ທີ່ເຮັດໃຫ້ແຮງງານລາວເລືອກທີ່ຈະບໍ່ໄປຂາຍແຮງງານຢູ່ຫວຽດນາມ. ແລະ ຕໍ່ມາພັດມີຄຳຖາມອີກເນາະ ວ່າເປັນຫຍັງຕ້ອງໄປຂາຍຢູ່ໄທຊັ້ນນະ, ຄືບໍ່ໄປເກົາຫຼີ, ຍີ່ປຸ່ນພຸ້ນ? ເຊິ່ງເຮົາຈະຕອບແບບນີ້ເນາະ, ໃນປັດຈຸບັນນີ້ແຮງງານລາວໄປເກົາຫຼີ, ຍີ່ປຸ່ນ ມັນກໍມີຢູ່, ມີຫຼາຍຢູ່, ແຕ່ສ່ວນຫຼາຍເຂົາເຈົ້າຈະໄປໄທຫຼາຍກວ່າ. ແລະ ເປັນຫຍັງຕ້ອງໄປໄທ? ກໍຍ້ອນວ່າໄທເປັນປະເທດທີ່ມີຄ່າແຮງທີ່ສູງ, ອີກຢ່າງ ປະເທດໄທກັບປະເທດລາວນີ້ນະ ມັນມີຫຼາຍໆຢ່າງທີ່ຄ້າຍກັນ, ບໍ່ວ່າຈະເປັນວັດທະນະທຳ, ການກິນຢູ່ ຫຼືວ່າຕ່າງໆເນາະ, ມັນມີຄວາມຄ້າຍກັນຫຼາຍ, ກໍຄືສື່ສານກັນເຂົ້າໃຈໂດຍທີ່ບໍ່ຕ້ອງໃຊ້ລ່າມແປ, ແຕ່ແຕກຕ່າງຈາກຫວຽດນາມ. ຖ້າວ່າໄປຫວຽດນາມນີ້ ສ່ວນໜ້ອຍຄົນລາວທີ່ຈະໄດ້ພາສາຫວຽດນາມນະ, ສ່ວນຫຼາຍພາສາໄທກັບພາສາລາວນີ້ ມັນຄືກັນ, ແທບຈະບໍ່ຕ້ອງຮຽນເລີຍເນາະ, ສາມາດເວົ້າກັນເຂົ້າໃຈກັນແບບອັດຕະໂນມັດເລີຍເນາະ, ເຂົາເອີ້ນວ່າສາຍເລືອດດຽວກັນສຳລັບລາວ ແລະ ໄທເນາະ. ແລະ ແນວນີ້ແຫຼະຈຶ່ງເຮັດໃຫ້ຄົນລາວເລືອກທີ່ຈະໄປຂາຍແຮງງານຢູ່ໄທຫຼາຍກວ່າໄປເກົາຫຼີ, ຍີ່ປຸ່ນ. ຖາມວ່າປັດຈຸບັນໄປເກົາຫຼີ, ຍີ່ປຸ່ນມີບໍ່? ມັນກໍມີທ່ານຜູ້ຊົມ, ມັນກໍມີຢູ່ທ່ານຜູ້ຊົມ, ແຕ່ວ່າການທີ່ຈະໄປຂາຍແຮງງານຢູ່ປະເທດເຫຼົ່ານີ້ເນາະ, ປະເທດທີ່ມີຄ່າແຮງສູງໆນີ້ນະ, ຢ່າງແລກເລີຍ ມັນຕ້ອງໃຊ້ທຶນໃນການແລ່ນເອກະສານຢ່າງນ້ອຍໆ ແລະ ກໍຢູ່ປະມານ 40 ຫາ 50 ລ້ານ ໃນການແລ່ນເອກະສານໄປເຮັດວຽກຢູ່ຕ່າງປະເທດເຫຼົ່ານີ້ເນາະ. ໃນເມື່ອມັນຕ້ອງໃຊ້ຕົ້ນທຶນຫຼາຍປານນີ້ເນາະ, ແລ້ວເຮົາມາເບິ່ງແຮງງານລາວບາດນີ້, ຄວາມສາມາດຂອງແຮງງານລາວ, ແຮງງານລະດັບລ່າງນີ້ນະ, ຈະມີເງິນຮອດປານນັ້ນບໍ່ ທີ່ໄປແລ່ນເອກະສານ 40 50 ລ້ານນະເນາະ? ອີກຢ່າງມັນກໍຫຍຸ້ງຍາກອີກ, ເຂົາເລີຍເລືອກທີ່ຈະບໍ່ໄປປະເທດເຫຼົ່ານັ້ນ, ເລືອກທີ່ຈະໄປປະເທດໄທງ່າຍກວ່າ, ໄປງ່າຍມາງ່າຍ, ຢູ່ໃກ້ກັນ, ອີກຢ່າງ ພາສາວັດທະນະທຳຫຍັງຄ້າຍກັນເບິດ. ອັນນີ້ຄືເປັນສາເຫດຫຼັກໆທີ່ເຮັດໃຫ້ແຮງງານລາວເລືອກທີ່ຈະໄປຂາຍແຮງງານຢູ່ປະເທດໄທເນາະ. ແລະ ຕໍ່ມາເປັນຫຍັງລາວກັບຫວຽດນາມເຖິງເອີ້ນວ່າເປັນອ້າຍນ້ອງກັນ ແລ້ວເວົ້າພາສາກັນບໍ່ເຂົ້າໃຈ? ອັນນີ້ເຮົາຈະຕອບໃນມຸມມອງຂອງເຮົາເນາະ, ອັນນີ້ແນ່ນອນແຫຼະ ມັນຕ້ອງກ່ຽວຂ້ອງກັບປະຫວັດສາດ ສາເຫດທີ່ມັນເປັນອ້າຍນ້ອງກັນນີ້ນະເນາະ. ແລະ ບັດນີ້ມາເວົ້າເລື່ອງປະຫວັດສາດ. ສຳລັບປະຫວັດສາດເອງ ເຮົາກໍບໍ່ຄ່ອຍມີຄວາມຮູ້ຫຼາຍປານໃດເນາະ, ເພາະວ່າເຮົາເປັນຄົນລຸ້ນໃໝ່ ບໍ່ຄ່ອຍໄດ້ສຶກສາກ່ຽວກັບປະຫວັດສາດຫຼາຍປານໃດ, ສ່ວນຫຼາຍຈະສຶກສາໃນປັດຈຸບັນ ແລ້ວກະໃນອະນາຄົດທີ່ກຳລັງຈະເກີດຂຶ້ນເນາະ ວ່າມັນມີຫຍັງແດ່. ແລະ ບັດນີ້ເນາະ ເຮົາຈະຕອບແບບຄ່າວໆວ່າ ເປັນຫຍັງລາວກັບຫວຽດນາມຈຶ່ງເປັນອ້າຍນ້ອງກັນ ແລະ ເວົ້າພາສາກັນບໍ່ເຂົ້າໃຈ. ໜຶ່ງເລີຍ ລາວກັບຫວຽດນາມອາດຈະບໍ່ແມ່ນສາຍເລືອດດຽວກັນເນາະ. ສອງ ອາດຈະເປັນຍ້ອນວ່າລາວກັບຫວຽດນາມຕໍ່ສູ້ນຳກັນມາຢ່າງຍືດຍາວນານ ຕັ້ງແຕ່ໃນເມື່ອກ່ອນ, ຕັ້ງແຕ່ຕໍ່ສູ້ກັບສັກດິນາສະຫຍາມ, ຕໍ່ສູ້ກັບຝຣັ່ງເສດຕ່າງໆ ຈົນເຮັດໃຫ້ໄດ້ຮັບໄຊຊະນະ ແລ້ວກະໄດ້ຮັບເອກະລາດຈາກປະເທດເຫຼົ່ານີ້ ແລ້ວກະໄດ້ກໍ່ຕັ້ງປະຊາຊົນປະຕິວັດລາວເນາະ. ເພາະແບບນີ້ແຫຼະເນາະ ເຖິງເວົ້າໄດ້ວ່າລາວກັບຫວຽດນາມເປັນອ້າຍນ້ອງກັນ, ເພາະວ່າຜ່ານທຸກຜ່ານຍາກຜ່ານສົງຄາມມານຳກັນເນາະ, ເລີຍເຮັດໃຫ້ຄວາມສຳພັນທາງການເມືອງ ແລ້ວກະທາງການເສດຖະກິດຫຍັງຕ່າງໆ ເຮັດໃຫ້ລາວກັບຫວຽດນາມມີຄວາມໃກ້ຊິດກັນຫຼາຍຂຶ້ນ. ແລະ ບັດນີ້ເຮົາມາເວົ້າເຖິງລາວກັບໄທເນາະ. ຖ້າເວົ້າເຖິງລາວກັບໄທນີ້ ເຮົາໄດ້ໄປເບິ່ງຊ່ອງຊ່ອງໜຶ່ງເນາະ, ເຮົາຄິດອອກເລີຍ ຊ່ອງ ໄທ PBS ເນາະ ທີ່ເຂົາໄດ້ລົງ ແລະ ເວົ້າກ່ຽວກັບປະຫວັດສາດຄວາມເປັນມາຂອງ ສປປ ລາວ ຕັ້ງແຕ່ຕົ້ນຈົນເຖິງປັດຈຸບັນ. ອັນນີ້ຖືວ່າລະອຽດສຸດໆເລີຍ, ທຸກຄົນລອງເຂົ້າໄປອ່ານເບິ່ງແມ. ແລະ ເຮົາເອງເປັນຄົນທີ່ບໍ່ຄ່ອຍສຶກສາປະຫວັດສາດຫຼາຍປານໃດ, ແຕ່ພໍໄປຟັງ ໂອເຄ ເຂົ້າໃຈຫຼາຍຂຶ້ນກັບຄຳຖາມທີ່ເຂົາຕອບຖາມກັນວ່າ ລະລາວໄທເດ ບໍ່ແມ່ນອ້າຍນ້ອງກັນແມ່ນບໍ່? ສຳລັບລາວຕອບລະແມ່ນຊັດເຈນເນາະ, ກໍຄືຖ້າຫາກວ່າໃນທາງການເມືອງແມ່ນບໍ່ແມ່ນ, ແຕ່ວ່າທາງສາຍເລືອດນະແມ່ນ, ກໍຄືລາວໄທມີສາຍເລືອດດຽວກັນເນາະ, ສາຍເລືອດມາຈາກບ່ອນດຽວກັນຫັ້ນແຫຼະ. ລາວກັບໄທຈຶ່ງສາມາດເວົ້າໄດ້ວ່າ ລາວໄທສາມາດສື່ສານກັນເຂົ້າໃຈ, ເວົ້າພາສາກັນເຂົ້າໃຈແບບນີ້ນະເນາະ, ກໍຄືສາຍເລືອດມາຈາກບ່ອນດຽວກັນ, ແຕ່ວ່າການເມືອງການປົກຄອງໃນເມື່ອກ່ອນອາດຈະແຕກຕ່າງກັນ ເລີຍເຮັດໃຫ້ແຍກອອກໄປເນາະ, ກໍຄືຢູ່ຄົນລະຟາກ, ແຍກການເມືອງການປົກຄອງນະ, ບໍ່ໄດ້ຢູ່ນຳກັນຊື່ໆ. ແລະ ບັດນີ້ເນາະ ໃນການທີ່ເຮົາເຮັດຄອນເທັນແບບນີ້ເນາະ, ເຮັດຄອນເທັນກ່ຽວກັບພາສາໄທຫຍັງຕ່າງໆນະ, ມັນກໍຈະມີຟີດແບັກກັບມາເດ້ເນາະ, ຟີດແບັກຈາກພີ່ນ້ອງຝັ່ງໄທແດ່, ຈາກຄົນລາວແດ່ ວ່າເປັນຫຍັງຄືບໍ່ໃສ່ພາສາລາວ, ເປັນຫຍັງຄືໃສ່ພາສາໄທ. ໄປເບິ່ງຄິດວ່າຄົນໄທແຕ່ເປັນຄົນລາວ. ກໍຄືແນວນີ້ເນາະ, ສາເຫດທີ່ເຮົາໃສ່ພາສາໄທ ກໍຍ້ອນວ່າຄົນລາວກໍສາມາດອ່ານພາສາໄທໄດ້, ແຕ່ວ່າຄົນໄທອາດຈະອ່ານພາສາລາວບໍ່ໄດ້ເທົ່າກັບທີ່ຄົນລາວອ່ານພາສາໄທໄດ້. ແລະ ການທີ່ເຮົາໃສ່ພາສາໄທນີ້ເນາະ, ແນ່ນອນມັນກໍຈະໄດ້ຄົນເບິ່ງສອງກຸ່ມເລີຍ, ກໍຄືຄົນລາວ ແລ້ວກໍຄົນໄທ. ເພາະວ່າຄົນລາວກໍອ່ານພາສາໄທໄດ້, ຄົນໄທກໍຟັງພາສາລາວໄດ້ ແມ່ນບໍ່? ແລະ ບັດນີ້ເນາະ ເຮົາລອງມາຕັ້ງຄຳຖາມເບິ່ງວ່າເປັນຫຍັງລາວກັບໄທຄືມັກດຣາມາກັນແທ້? ສຳລັບເຮົາເບິ່ງແລ້ວ ມັນເປັນຍ້ອນວ່າລາວກັບໄທມີພາສາທີ່ຄ້າຍກັນ, ກໍຄືຟັງ ແລະ ກໍສື່ສານກັນເຂົ້າໃຈ, ເລີຍເຮັດໃຫ້ເກີດວ່າມີຄວາມຄິດເຫັນຕາມມາ. ຢ່າງເຊັ່ນ ເຮົາທຳຄອນເທັນແບບນີ້ເນາະ, ເຮົານຳສະເໜີຫົວຂໍ້ແບບນີ້ ແລ້ວມີຄົນອື່ນວ່າບໍ່ເຫັນດີກ່ຽວກັບຄວາມຄິດຂອງເຮົາ, ເຂົາກໍສາມາດແລກປ່ຽນຄວາມຄິດເຫັນໄດ້ ຫຼືວ່າບາງຄົນກໍສາມາດຕຳໜິຕິຕຽນໄດ້ ຫຼືວ່າບາງຄົນກໍດຣາມາໄປແບບນັ້ນເລີຍ. ອັນນີ້ກໍເປັນເລື່ອງຂອງເຂົາ ເພາະວ່າເຂົາບໍ່ຖືກຕາມຄວາມຄິດຂອງເຂົາ, ເຂົາກໍສາມາດສະແດງອອກມາໄດ້ ແມ່ນບໍ່? ແລ້ວຄັນຍົກຕົວຢ່າງ ຄັນເປັນລາວກັບພະມ້າຊີ້ ເອົາ ລາວກັບພະມ້າ, ລາວອ່ານພາສາພະມ້າບໍ່ໄດ້, ຄົນພະມ້າອ່ານພາສາລາວບໍ່ໄດ້. ແລະ ແບບນີ້ເວລາເຮົານຳສະເໜີໄປນີ້ ເຂົາເຈົ້າຊິເຂົ້າໃຈບໍ່? ເຂົາເຈົ້າຊິດຣາມາຄືລາວກັບໄທບໍ່ລະ? ມັນກໍບໍ່ ແມ່ນບໍ່? ອັນນີ້ເຮົາຕັ້ງຂໍ້ສັງເກດເນາະ ແລ້ວກະວິເຄາະເບິ່ງໃນມຸມມອງຂອງເຮົາເອງຫັ້ນແຫຼະ. ແລະ ສຳລັບທ່ານຜູ້ຊົມຄົນໃດເນາະ ທີ່ເຂົ້າມາເບິ່ງຮອດປານນີ້ແລ້ວ ມີຄວາມຄິດເຫັນແນວໃດວ່າ ລາວກັບຫວຽດນາມມີຄວາມເປັນມາແນວໃດ? ຜູ້ໃດມີຂໍ້ມູນທີ່ແໜ້ນກວ່ານີ້ກໍສາມາດຝາກໄວ້, ດຽວເຮົາຈະເຂົ້າໄປອ່ານ ແລ້ວກໍເກັບຂໍ້ມູນມາ, ເພາະວ່າເຮົາກໍບໍ່ຄ່ອຍໄດ້ສຶກສາກ່ຽວກັບປະຫວັດສາດຫຼາຍປານໃດເນາະ. ສຳລັບຄົນໃດທີ່ມີຂໍ້ມູນແໜ້ນໆ ກໍຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ເພື່ອເກັບຄວາມຮູ້ ເກັບປະສົບການໃຫ້ກັບຕົວເອງເນາະ, ເພາະວ່າເຮົາກໍເປັນຄົນລຸ້ນໃໝ່ ບໍ່ໄດ້ສຶກສາປະຫວັດສາດຫຼາຍປານໃດ. ແຕ່ແນວໃດກໍຕາມ, ສຳລັບທ່ານໃດທີ່ເບິ່ງມາຮອດໃນປັດຈຸບັນນີ້ແລ້ວ ຢ່າເຂົ້າໃຈວ່າຄົນລາວແບບຊັງຄົນໄທບໍ ຈັ່ງຊີ້ຈັ່ງຊັ້ນ, ຢ່າເຂົ້າໃຈແບບນີ້, ເພາະວ່າຄົນລາວນີ້ເພິ່ງພາຄົນໄທຫຼາຍໆຢ່າງເນາະ. ຢ່າງເຊັ່ນໃນປັດຈຸບັນນີ້ ແຮງງານລາວໄປຂາຍແຮງງານຢູ່ປະເທດໄທຫຼາຍ ແລ້ວກໍມີຟີດແບັກກັບມາວ່າຄົນໄທໃຈດີຈັ່ງຊີ້ຈັ່ງຊັ້ນຫຼາຍ ແລ້ວຟີດແບັກຈາກຄົນໄທວ່າ ຄົນລາວກໍດີຄືກັນເນາະ, ແຮງງານລາວເປັນແຮງງານທີ່ດີ. ອັນນີ້ກໍຖືວ່າດີໃຈ ແລ້ວກໍຮັກແພງກັນເນາະ ສຳລັບລາວ ແລ້ວກໍໄທ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານໃດທີ່ມີຄວາມຄິດເຫັນແນວໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.